ມັນຈະເປັນເກສອນຕົວຜູ້ຕົວເມຍ ເຮົາຕ້ອງຮູ້ອີກບາດນີ້. ຕົວເມຍນີ້ມັນຊິອອກມາເປັນເໝືອນກັບດອກໄມ້ຊະນິດ ແລ້ວກໍຊິແຕກອອກເປັນຜົງ. ທີ່ນີ້ ເມື່ອມັນແຕກອອກເປັນຜົງນີ້ ເຮົາກໍວິທີເກັບຜົງ ຖ້າເຮົາປ່ອຍໄປຊີ້ ມັນແຕກອອກຫຼາຍນີ້ ມັນຊິປິວໄປກັບລົມ. ວິທີການກໍຄື ເຮົາເອົາກະດາດເຮັດແບບນີ້ ໄປຄອບເຂົາໄວ້ ເປີດທັງສອງທາງ ຄອບໄວ້ ແລ້ວກໍ ຄືເຖິງມື້ນັ້ນເຂົາມາເບິ່ງອີກທີໜຶ່ງ ເດືອນກຸມພາ ຫຼັງປີໃໝ່ ແລ້ວເຮົາກໍເກັບເກສອນໄວ້. ທີນີ້ພໍຕົວເມຍອອກມາ ມັນຊິເປັນເໝືອນມະພ້າວນະ ເປັນລູກເລັກໆ ເປັນຕຸ່ມໆໆໆອອກຂຶ້ນມາ. ແລ້ວເຮົາກໍກຣີດປອກອອກ ແລ້ວກໍເຮົາກໍ ເກສອນນີ້ເຮົາໃສ່ກະປຸກໄວ້. ອັນນີ້ເປັນຫຼັກສູດໃໝ່ຂອງຜູ້ນີ້. ເອົາຫຼອດກາແຟມ້ຽນໄວ້ ເອົາລົງໄປຈຸ່ມປຸບ ອາດຊິຕໍ່ສອງຫຼອດຈັ່ງຊີ້ ຫຼືຫຼອດໜຶ່ງກໍແລ້ວແຕ່ ຈຸ່ມໄດ້ຈັກນິດໜຶ່ງ ແລ້ວເຮົາກໍໄປເປົ່າໃສ່ຕົວເມຍ. ເອົາເກສອນຕົວຜູ້ ຕົວຜູ້ທີ່ເຮົາເກັບເປັນກະປຸກໄວ້. ເຮົາເອົາຕັດຕົວຜູ້ມາ ມາເຄາະ ເຄາະ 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 ເກັບໃສ່ກະປຸກໄວ້. ເກັບໃສ່ກະປຸກໄວ້ ມັນເອົາໄວ້ເພື່ອຫຍັງ? ທຳມະຊາດຂອງເຂົານີ້ຊິມີມະແລງມາຫຍັງໄປປະສົມ ແຕ່ວ່າມັນບໍ່ເຕັມທີ່ ມັນບໍ່ຕິດຄືເຮົາເຮັດເອງ. ອັນນີ້ເຮົາຊ່ອຍເຂົາ ຊ່ອຍເຂົາໂດຍວ່າເກັບເກສອນ ເປັນຄົນເກັບເກສອນ. ຫຼືບາງທີເກສອນນີ້ຕາມຫຼັກຂອງເຂົາກໍຄືເຂົາຊິອາໄສລົມຈາກຕົ້ນຕົວຜູ້ນີ້ໄປໃສ່ຕົວເມຍ ຫຼືມະແລງຈັບໄປ ແຕ່ມັນຕິດບໍ່ດີ. ແມ່ນ. ມັນຕິດບໍ່ດີ. ບັດທີນີ້ເຮົາກໍເອົາອາໄສຕົງວ່າໄດ້ເກສອນມາ ເຮົາກໍໃສ່ຫຼອດກາແຟ ມາຈຸ່ມເອົາເກສອນນະເປົ່າໃສ່ເຂົາ. ແລ້ວເຂົາຊິຕິດແບບ ໂອ້ ຕິດຕ້ອງ ທີນີ້ພໍມັນຕິດມາປຸບ ແຊງໜຶ່ງນະ ເຮົາຕ້ອງເອົາອອກອີກ ຢ່າງໜ້ອຍກໍຕ້ອງສອງເທົ່າ ຈົ່ງໄວ້ເທົ່າດຽວ. ຄືແຊງມັນອອກມາ ມັນຈະມີແຊງໃຫຍ່ ມີພວງແຊງໃຫຍ່ ແລະ ແຊງນ້ອຍ. ແຊງນ້ອຍນີ້ມັນຊິອອກມາຫຼາຍ ມັນຕິດນີ້ມັນຊິຕິດປະມານເປັນ 100 200 ລູກ ຫຼື 70 80 ລູກ ແຕ່ເຮົາຊິເອົາໄວ້ປະມານ 30. ເວລາມັນໃຫຍ່ຂຶ້ນມາສັກໜ້ອຍໜຶ່ງ ເຮົາແກະອອກ. ຖ້າປ່ອຍໄວ້ໂດນ ມັນຊິອັດກັນຄືກັນກັບເຂົ້າໂພດ. ເຫັນເມັດເຂົ້າໂພດເນາະ. ພໍໃຫຍ່ຂຶ້ນມາບຽດໆໆໆກັນ ເກີດຄວາມເສຍຫາຍ. ເຮົາກໍຕ້ອງໃຊ້ວິທີວ່າແກະໃຫ້ເຂົາ ແກະ ມັນນັ່ງແກະ ທີ່ໄອ້ລູກມັນນະ ກໍເອົາໄປກິນກັບປ່ນກັບລາບກັບ ໂອ້ ແຈ່ວ ສະບາຍໆເລີຍ. ກິນໄດ້ອີກ. ອະລ່ອຍ ອະລ່ອຍ. ເປັນຜັກເດ້. ເອີ ມັນແຊບກວ່າໄອ້ບັກເຂືອພວງອີກ. ຮູ້ຈັກບັກເຂືອພວງເນາະ? ໂດຍ ເລັກໆນະ ຄົນລະເລື່ອງກັນກັບບັກເຂືອ. ອັນນີ້ກິນນີ້ມັນແບບ ຄືໃນການແກະເມັດມັນອອກນີ້ ເຮົາບໍ່ຕ້ອງເລືອກ ຄືແກະເລີຍ ແກະ ຄືແກະໃຫ້ມັນຢູ່ຫ່າງກັນສັກໜ້ອຍ. ໂດຍ ໂດຍ ຄືເມັດມັນຕິດກັນຈັ່ງຊີ້ ເຮົາແກະເມັດນີ້ອອກ ກໍເຫຼືອໃຫ້ຫ່າງກັນ ແລ້ວມາແກະເມັດນີ້ ຈັ່ງນີ້ໜຶ່ງ ເຮົາແກະເມັດນີ້ ແກະເມັດນີ້ໃຫ້ມັນຢູ່ຫ່າງກັນ ແກະຄືໃຫ້ມັນໄດ້ເຕີບໂຕນະ. ຄັນເຮົາບໍ່ແກະອອກໄປເລີຍ ຊິບຽດກັນແບບນີ້ ບຽດກັນ. ເຂົາອາໄສວ່າມັນໂຕຂຶ້ນມາແລ້ວມັນສະບັດ ແລ້ວມັນຊິຫຼຸດ ໄອ້ລູກທີ່ຢູ່ບໍ່ໄດ້ມັນຈະຫຼຸດ ແຕ່ວ່າມັນຈະມີຜົນເສຍວ່າມັນແຍ່ງອາຫານຊື່ໆ. ຂໍ້ທີສອງກໍຕົງທີ່ວ່າເກີດເຊື້ອລາເກີດຫຍັງງ່າຍ ເສຍຫາຍໄດ້. ແຕ່ຖ້າເຮົາເຮັດແບບນີ້ແລ້ວກໍ ຫຼັງຈາກຜ່ານໄປສັກໄລຍະໜຶ່ງ ເຮົາຊິມີການຫໍ່ຫຸ້ມເດ້ບັດນີ້. ເຖິງບອກເຖິງຂັ້ນຕອນນັ້ນ ບໍ່ວ່າຊິບໍ່ຍາກ ເຖິງຂັ້ນຕອນນັ້ນ ມາເບິ່ງຂັ້ນຕອນການເພາະ ແລະ ການປະສົມ ການປະສົມ ການຫໍ່ຫຸ້ມ. ຕ້ອງມາເຮັດເອງໝົດທຸກຄົນ. ເອີ ມາເບິ່ງ ມາ ສຶກສາ ມາຊ່ອຍເຮັດ ເອີ ແລ້ວກໍທົດລອງເຮັດ. ມັນມີອາຍຸ ເກສອນມັນບໍ່? ໂດຍ ໂດຍ ແມ່ນ. ອໍ ໃຊ້ໄດ້ເປັນປີສອງປີຢູ່ໃນນັ້ນ ກໍດຽວຊິເອົາໃຫ້ເບິ່ງ ກໍມີ ຄືແປ້ງນັ້ນລະ ປ໋ອງແປ້ງອະ ເອົາໃສ່ຕູ້ເຢັນໄວ້. ຄິດວ່າມັນຈະ ໝົດອາຍຸ ໝົດອາຍຸ. ບໍ່ເສຍງ່າຍ ບໍ່ເສຍງ່າຍ ຍັງເອົາກັບມາໃສ່ອີກໄດ້. ໂອ້ ແຊ່ໄວ້ໃນຕູ້ເຢັນແມ່ນບໍ່? ຮະ? ໃສ່ກະປຸກໃສ່ຕູ້ເຢັນໄວ້ອີກ. ເອີ ໃສ່ຕູ້ເຢັນໄວ້ ໃສ່ກະປຸກປິດຝາ ໃສ່ຕູ້ເຢັນໄວ້. ໂອ້ ຄືແປ້ງເນີ້ຍ ປ໋ອງແປ້ງເນີ້ຍ ຫຼັງຈາກ ເອີ ບໍ່ມີຄວາມຊື້ນອະໄລ. ປິດຝາໃຫ້ດີ ຢ່າ ຂາດຄວາມຊື້ນເຂົ້າໄປ ມັນກໍຊິເປັນຜົງ ແລ້ວມາຖືກແດດ ມັນກໍກັບຟື້ນມາຄືເກົ່າ ກໍໃຊ້ໄດ້. ແຕ່ວ່າຖ້າເປັນຄວາມຊື້ນໄປເລີຍ ກໍເປັນເຊື້ອລາ ຈັບເປັນກ້ອນເປັນເຊື້ອລາ ອັນນີ້ກໍລະວັງ. ຊົ່ວສຸດກໍ ເດືອນໃດເນາະຄັບ ທີ່ວ່າມັນອອກຈັນ? ອອກຈັນກໍເອົາເຍີະທີ່ສຸດຄືກຸມພາລະ. ກໍຕ້ອງມາເບິ່ງ ມາປະສົມ ມາຫັດປະສົມ. ເລີ່ມອອກຕັ້ງແຕ່ມົກກະລາ 1 2 ເດືອນ 2 ມາໃໝ່. ມາເບິ່ງ. ດຽວຊິແຈ້ງບອກວ່າອອກຫຼາຍແລ້ວ ຊິປະສົມໃຫ້ເບິ່ງ ແລ້ວຊິແຈ້ງນັດໃຫ້ມາເບິ່ງ ເບິ່ງຊ່ວງເຂົາອອກຈັນອອກຫຍັງ.